ແລ້ວບໍ່ຊະອ້າຍ ເປັນເສົາເປັນຫຍັງ? ຫາແລ້ວ ເຂົາຍັງໄປຢູ່. ແຕ່ເຂົາຍັງໄດ້ມາ. ໂອ້ ສັ່ງເຂົາແລ້ວ. ສັ່ງແລ້ວ ເຮົາກໍຊື້ນຳເຂົາອີກ. ເອີ ເຂົາຫາມາໃຫ້ແລ້ວຊື້ເຂົາຕໍ່. ແມ່ນ ຊື້ສັ່ງ ແລ້ວກໍມາສົ່ງໃຫ້ຢູ່ພີ້. ແລ້ວກໍຊິຕັ້ງເອງ ຂຸດເອງ. ບໍ່ຫາໝູ່ຂຸດນຳບໍ່? ກໍຫາແຫຼະ ແຖວບ້ານນີ້ແຫຼະ ກໍ ໂອ້ ຍົກກໍຍົກບໍ່ໄດ້ແລ້ວຜູ້ດຽວ. ເຈົ້າຊິໄປເອົາກົງເຕີມື້ໃດຊະບາດນີ້? ກົງເຕີຫະ? ກົງເຕີຢູ່ໃນບ້ານນີ້ແຫຼະ. ໂອ້ຍ ມັນບໍ່ດົນປານໃດດອກເນາະ ຕໍ່ໄຟເນາະ. ຊັ້ນກະມື້ອື່ນກະເຈົ້ານັ້ນເບິ່ງແຫຼະ ມາລຸຍເລີຍກໍໄດ້. ເພາະວ່າອີກ ຄັນເຮົາບໍ່ມາກະ ຄັນຄືວ່າເຈົ້າໄດ້ລົງມືເຮັດແລ້ວກະ ຄັນເຈົ້າສະດວກເຈົ້າກໍເຮັດຕໍ່ເລີຍກໍໄດ້ ບໍ່ຕ້ອງ ເອົາເງິນຈຳນວນ 5 ລ້ານ ເຈົ້າຮັບເອົາ ນົບມືກ່ອນ ເອົາເງິນ ເອີ ແລ້ວເອົາໃຫ້ທາງອັນຊ່າງເພິ່ນ. ເອົານັບເບິ່ງເດີອ້າຍເດີ. ເອີ ເອົາ ເງິນໄດ້ຮັບແລ້ວນີ້ເນາະ ນັບ ເງິນ 5 ລ້ານ. ນັບນຳ ນັບນຳ ນັບອີ່ນັ້ນນຳເດ້. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ກະສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ກັນອີກແລ້ວກັບຊ່ອງສາວບຸນມາບ້ານເຮົາ. ພໍ້ກັນໃນຮອບນີ້ພີ່ນ້ອງເອີຍ ສາວບຸນນັດກັບທາງນາຍບ້ານເພິ່ນມາ ວ່າຊິຈ່າຍເງິນໃຫ້ເພິ່ນເຄິ່ງໜຶ່ງກ່ອນ ເລື່ອງເອົາໄຟເຂົ້າໃຫ້ທາງນ້ອງອາເບີຍພີ່ນ້ອງເອີຍ. ແລ້ວກະສາວບຸນກະຊິຖາມລາຍລະອຽດເລື່ອງກົງຕອກກົງເຕີ ຖາມທຸກສິ່ງທຸກຢ່າງທີ່ຢາກຮູ້ຫັ້ນແຫຼະເນາະ. ແຕ່ວ່າບາງເທື່ອສາວບຸນອາດຊິລືມຖາມໄປ ກໍຂໍໂທດຂໍອະໄພເນາະ. ສາວບຸນກໍຊິຖາມຊິຄຸຍເລື່ອງແຕ່ສາວບຸນທີ່ຈຳໄດ້ນີ້ແຫຼະ ແລ້ວກໍຊິຄຸຍລາຍລະອຽດເບິດ ເປັນຈັ່ງໃດຈັ່ງໃດພີ່ນ້ອງເອີຍ. ກໍຕິດຕາມໄປນຳກັນວ່າຊິມາຊ້າຫຼືວ່າໄວເນາະ. ມື້ນີ້ກໍທາງເຮົາ ທາງນາຍບ້ານເພິ່ນກໍມາຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ທາງສາວບຸນກໍມາຖ່າຍຄລິບ ແລ້ວກໍຊິໃຫ້ທາງຫຼາຍໆຄົນເອົາໄວ້ເປັນຫຼັກຖານພະຍານນຳກັນວ່າເຮົາໄດ້ຈ່າຍເງິນໄປເຄິ່ງໜຶ່ງແລ້ວ. ເຮົາກໍຢາກໄດ້ໄຟໃຫ້ມັນມາໃນໄວໆນີ້ແຫຼະພີ່ນ້ອງເອີຍ ເພາະວ່າສາວບຸນກໍວັນທີ 29 ຫາ 30 ນີ້ ບາງທີສາວບຸນກໍ ວັນທີ 29 ສາວບຸນກໍບໍ່ໄດ້ມາແລ້ວ ເພາະວ່າວັນທີ 30 ນີ້ເປັນບຸນເນາະ. ກ່ອນອື່ນສາວບຸນຕ້ອງຂອບບຸນຂອບຄຸນໄປທາງຜູ້ໃຫຍ່ທີ່ໄວ້ວາງໃຈ. ສາວບຸນກໍຊິເຮັດທຳໜ້າທີ່ຕົວເອງໃຫ້ດີທີ່ສຸດພີ່ນ້ອງເອີຍ. ຕອນນີ້ເພິ່ນກໍມາຮອດຈອດເຖິງແລ້ວເນາະ ດຽວຊິໄປທັກທາຍສະບາຍດີເພິ່ນກ່ອນພີ່ນ້ອງເອີຍ. ທາງເພິ່ນກໍມານັ່ງໂອ້ນັ່ງລົມກັນເນາະພີ່. ອ້າວ ມາຮອດແລ້ວ. ເອົາ ສະບາຍດີເດີ. ໂດຍ ທາງນາຍບ້ານ ໂດຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ເອີ ຢູ່ດີມີແຮງ. ອາເບີຍເດ້ລະ? ຢູ່ດີມີແຮງ. ເອີ ຮ້ອນເນາະ. ຮ້ອນ ອາກາດຍັງຮ້ອນ ແດດ ແດດ. ໂດຍ ອ່ະ ກ້ອງເລີຍ. ອ່ະ ມື້ນີ້ກໍມາພໍ້ກັນອີກພີ່ນ້ອງເອີຍ. ເຮົາບໍ່ໄດ້ເອົາສາດເອົາຫຍັງມານຳພີ່ນ້ອງ. ຂໍອະນຸຍາດກັນ ຂໍອະນຸຍາດບາດຄຳເດີ. ເອົາຈັ່ງໃດກໍໄດ້ເບິດບ້ານເຮົາເນາະ ນັ່ງແບບໃດກໍໄດ້. ທຳມະຊາດ ທຳມະຊາດພີ່ນ້ອງເອີຍ. ເບິ່ງເດີ ຂໍອະນຸຍາດເນັບໄມໃສ່ນີ້. ຫຍັບເຂົ້າມານີ້ເບີຍ ຢູ່ໄກແທ້. ເອີ ຈະໄດ້ຮູ້ຈັກເພິ່ນໄວ້ໄດ໋ບາດນີ້ເນາະ. ເພິ່ນກະຊິໄດ້ມາເອົາຟືນເອົາໄຟເຂົ້າໃຫ້ແຫຼະພີ່ນ້ອງເອີຍເນາະ. ຄືວ່າເຮົາເອີ້ນເຈົ້າມາມື້ນີ້ກະວ່າຊິ ທາງອ້າຍໄດ້ວ່າຢາກເອົາເງິນໄປກ່ອນເຄິ່ງໜຶ່ງເນາະ ເພື່ອໄປຊື້ອຸປະກອນ ໄປຊື້ກົງເຕີເນາະ. ເຈົ້າ ເຈົ້າ. ໄປຊື້ກົງເຕີພີ່ນ້ອງເອີຍ. ມື້ນີ້ກະກ່ອນເຮົາຊິໄປຈ່າຍເງິນຈ່າຍຄຳ ກະຢາກຖາມລາຍລະອຽດອີກແດ່ ເລື່ອງກົງເຕີນີ້ແຫຼະພີ່ນ້ອງເອີຍ. ມີທາງ FC ເຮົາກໍຖາມມາຫຼາຍວ່າ ກົງເຕີຫຍັງເນາະສາວບຸນ ວ່າມີ 5 ແອມບໍ່ 15 ແອມ ຫຼື 10 ແອມ ຫຍັງນີ້ແຫຼະ ເພິ່ນກໍຖາມເຮົາມາເນາະ. ເຮົາກໍວ່າບໍ່ຮູ້ ເຮົາວ່າເຮົາກໍບໍ່ໄດ້ຖາມເນາະ ວ່າມັນ ການໃຊ້ໄຟນີ້ ມັນຊິເປັນຈັ່ງໃດ ບ້ານເມືອງເຮົາຫັ້ນນະ ເພາະວ່າໂຕໃດມັນໃຊ້ແບບປະຢັດບໍ່ ຫຼືວ່າເປືອງໄຟບໍ່ ບາງຄົນກໍຖາມມາແນວນີ້ຫັ້ນນະ. ບັດນີ້ທີ່ວ່າເຮົາຊິໄດ້ຈ່າຍເງິນໃຫ້ເພິ່ນນີ້ ຄືໃນຈຳນວນເງິນມື້ນີ້ນະ 5 ລ້ານພີ່ນ້ອງ ແຕ່ໃນກົງເຕີນີ້ກໍຊິຖາມທາງອ້າຍເພິ່ນນີ້ແຫຼະວ່າມັນຊິເປັນກົງເຕີອີ່ຫຍັງເນາະ ຖ້າວ່າເພິ່ນຊິເອົາມາໃສ່ໃຫ້ນ້ອງນີ້ນະ. ຖ້າວ່າໂຕເປັນຂອງແທ້ນີ້ນະອ້າຍ ແບບວ່າ ຄືທີ່ຊື້ມາໃສ່ກ່ອນ ມັນເປັນສຳລອງແມ່ນບໍ່ ຫຼືວ່າຈັ່ງໃດ? ທີ່ໃສ່ນີ້? ໂດຍ. ກົງເຕີໂຕທີ່ໃສ່ນີ້ ເທົ່າວ່າ 15 ແລ້ວ ຂະໜາດ 15 ບໍ່? ຊິເອົາ 15 ບໍ່? ຂະໜາດມັນນະນະ ສົມມຸດ ໂອ້ 15 ມັນມີຫຼາຍຂະໜາດ ສົມມຸດ 10/40 ກໍມີນີ້. ໂອ້. 15/40 ສົມມຸດນະ ມັນມີຂະໜາດໂຕນ້ອຍ ໂຕໃຫຍ່ ໂຕກາງ. ທັບ 60 ກໍມີນະ. ມັນເປັນດິຈິຕອນດຽວນີ້ນະ ລຸ້ນເກົ່າມັນບໍ່ມີແລ້ວ ມັນອອກລຸ້ນໃໝ່ໝົດ. ໂອ້. ນັ້ນແຫຼະ ກົງເຕີ. ອໍ ກໍລຸ້ນເກົ່າຄືແຕ່ກີ້ມັນເບິດແລ້ວ ເຂົາບໍ່ໃຫ້ໃຊ້. ດຽວນີ້ລຸ້ນອອກມາໃໝ່ ມັນອອກລຸ້ນໃໝ່ໝົດ ລຸ້ນເປັນດິຈິຕອນ. ເພິ່ນໃຊ້ໂຕໃດຊຸມື້ນີ້ ແບບໃນບ້ານນີ້ນະ ແບບ ສ່ວນຫຼາຍ ແຫ້ງໆ ໄດ້ໄຟ ເພາະວ່າ ສ່ວນຫຼາຍດິຈິຕອນນີ້ເບິດແລ້ວເຂົາໃຊ້. ກໍມັນອອກ ມາ ຊິດຶງໄດ້ບໍ່ໂຮງສີ? ໂຮງສີມັນຕ້ອງເປັນສີ່ສາຍ. ໂຮງສີນີ້ຕ້ອງໄຟສີ່ສາຍ ອັນນີ້ມັນເປັນໄຟສອງສາຍ ສອງສາຍມັນບໍ່ໄດ້. ໂດຍ ໂດຍ. ມັນບໍ່ແຮງ ມັນບໍ່ເຖິງ. ໂຮງສີນ້ອຍໜ້າຈະໄດ້ຢູ່ນະ. ໂຮງສີນ້ອຍມັນອາດຈະໄດ້ ໂຮງນ້ອຍທຳມະດານີ້ແຫຼະ. ມັນຕ້ອງເປັນໄຟສີ່ສາຍ ມັນຈັ່ງເອົາເຂົ້າໂຮງສີໄດ້ ເພິ່ນຕາມເພິ່ນວ່າ. ບໍ່ ລາວເວົ້ານະ ໂຮງສີນ້ອຍ ບໍ່ ຄັນວ່າໂຮງສີນ້ອຍນະ ຫົວທຳມະດາມັນກໍຊິໃຊ້ໄດ້ຢູ່ດອກ. ຮະ ຈັ່ງໃດກໍຢ່າ ດຽວຟັງທາງໃນບ້ານເພິ່ນເວົ້າກ່ອນເນາະ ເລື່ອງເຕີນີ້ແຫຼະ ວ່າມັນເປັນຈັ່ງໃດນະ ເວົ້າໃຫ້ທາງ FC ເພິ່ນເຂົ້າໃຈນຳແດ່ເດີ ເດີ. ແລ້ວກົງເຕີນະ ເຮົາລໍຖ້າ ສົມມຸດເຮົາໄປຊິເລ່ນນີ້ ປະມານເດືອນພຸ້ນແຫຼະ ມັນເຖິງຊິໄດ້ ຄັນບາງເທື່ອ ຄັນບາງເທື່ອຢູ່ໃນເມືອງເຮົາ ບາງເທື່ອມັນມີແລ້ວ ເຂົາເວົ້ານະ ແຕ່ບາງເທື່ອກໍຊິບໍ່ຮອດ ພຽງແຕ່ເຮົາໄດ້ປະກອບຫັ້ນແຫຼະ ສ່ວນຫຼາຍສຳມະໂນເອກະສານຫັ້ນແຫຼະປະກອບ ເຮົາຕ້ອງໄດ້ແລ່ນ ວ່າຊິອອກຊື່ຜູ້ໃດ. ໂດຍ ໂດຍ. ອອກຊື່ເທົ່າເບີຍບໍ່ ຕ້ອງມີສຳມະໂນເບີຍຫັ້ນແຫຼະ. ໂດຍ ໂດຍ. ວ່າຊິແລ່ນປະກອບ ໂຕທີ່ໃຊ້ນະ ບາງເທື່ອເຮົາກໍມີກົງເຕີ ແຕ່ເຮົາກໍຊິມີນະ ເມື່ອກໍອ້າຍນ້ອງເຮົາ ບາງເທື່ອບໍ່ໄດ້ໃຊ້ ເຮົາຊິເອົາໄປໃຊ້ກ່ອນ. ແມ່ນ. ແລ້ວກົງເຕີມັນອອກມາແລ້ວກໍ ຈັ່ງເອົາມາປ່ຽນ ເອົາມາປ່ຽນຫັ້ນນະ. ເພາະວ່າກົງເຕີອ້າຍນ້ອງເຮົາກໍມີ ເຂົາບໍ່ໄດ້ໃຊ້ ເພິ່ນເອົາ ເຂົາແລ່ນໄວ້ກ່ອນຫັ້ນນະ. ມີຫຼາຍໜ່ວຍ ເຮົາມາສຳລອງໄວ້ເນາະ. ແຕ່ບໍ່ແມ່ນວ່າກົງເຕີອັນນັ້ນເຖື່ອນ ບໍ່ແມ່ນ. ກົງເຕີເຂົາແລ່ນໄວ້ແລ້ວ ແຕ່ເຂົາຍັງບໍ່ທັນໄດ້ໃຊ້. ເຮົາຊິເອົາ ບາງເທື່ອມັນມີສອງສາມໜ່ວຍ. ໂອ້. ກໍຢູ່ໃນບ້ານເຂົາຫຼາຍນະ. ໃນນັ້ນສຸດກ່ອນເຂົາວ່າ ໂອ້ ກົງເຕີສຳຮອງ ບໍ່ແມ່ນວ່າກົງເຕີເຖື່ອນ ບໍ່ແມ່ນ. ກົງເຕີພີ່ນ້ອງຫັ້ນແຫຼະ. ຢືມເຂົາກ່ອນ. ໂອ້. ເຂົາຖ້າ ຢືມໃຊ້ ຊາມຂອງເຮົາອອກມາເນາະ. ບາງເທື່ອບາງຄົນກໍຍັງໄປໄທ ບໍ່ໄດ້ໃຊ້ ແບບເຂົາສັ່ງໄວ້ແບບນີ້ບໍ່? ສັ່ງໄວ້ ບາງເທື່ອກໍ ໂອ້ ແບບຄືເຮົາສັ່ງໄວ້ຊີ້ເນາະ ແລະເຮົາບໍ່ທັນໄດ້ມາ. ແມ່ນ. ແລ້ວກໍເລີຍເອົາມາໃສ່ກ່ອນ. ບັດຂອງເຮົາອອກມາ ຊື່ ລາຍຊື່ຂອງເຮົາອອກມາແລ້ວ ຈັ່ງເອົາມາປ່ຽນໃຫ້ເຂົາເຈົ້າຄືນ. ໂອ້. ແຕ່ວ່າໄຟໃຫ້ໄດ້ໃຊ້ ວ່າຊັ້ນ ແຕ່ເຮົາແລ່ນນະນະ. ຄັນມັນເປັນມາ ເຮົາເປັນຜູ້ຮັບເອງເນາະ. ຄັນເຈົ້າບໍ່ໃຫ້ກ່ຽວ ສົມມຸດວ່າ ໂອ້ ທາງເມືອງທາງນັ້ນມາບໍ່ ວ່າ ໂອ້ ກົງເຕີເຖື່ອນ ມັນບໍ່ແມ່ນ. ເຮົາຊິແນະນຳເຂົາເອງດອກໂຕນັ້ນ. ໂດຍ ໂດຍ. ເອົາ ແຕ່ວ່າຄືເຮົາເວົ້າແຫຼະ ຕອນລາຄາມັນອາດຈະໄວຫຼືຊ້າກໍຍັງທັນໄດ້ວ່າ. ເຮົາຊິ ຄັນວ່າໄດ້ໄວ ຄັນວ່າໄວ ທາງເມືອງແລ່ນໄວ ເຮົາກໍໄດ້ເງິນໄວຫັ້ນນະ. ແຕ່ຈຳນວນໜຶ່ງເຮົາຕ້ອງໄດ້ຖອກເຂົາກ່ອນ ເຂົາເວົ້າແນວນັ້ນ ເຮົາສັນຍາກັບເຂົາ. ໂດຍ ເພາະວ່າທາງນາຍບ້ານເພິ່ນນີ້ກໍ ເພິ່ນມາແຕ່ເກັບຄ່າໄຟເດ້ນີ້ ພີ່ນ້ອງເອີຍ. ເພິ່ນກໍເລີຍໂທຫາເພິ່ນມາພີ້ເລີຍ. ກໍເພິ່ນ ກົງເຕີກໍຢາກໃຫ້ເອົາໂຕມັນ ອັນ ມາດຕະຖານແດ່ ຄັນເຮົາສັ່ງຊື້ກໍໄດ້ເນາະ ຄືທາງ FC ເພິ່ນຢາກໄດ້ຫັ້ນແຫຼະ. ໂອ້ 15 ມາດຕະຖານຫັ້ນແຫຼະ. ແມ່ນ. ການເລື່ອງວ່າແພງຫຼືຖືກນີ້ ເຮົາກໍບໍ່ຮູ້ແຫຼະ ເລື່ອງໃຊ້ໄຟນີ້ກໍເນາະ ຢູ່ທີ່ເຮົາໃຊ້ຫັ້ນແຫຼະເນາະ. ຕະຫຼາດອີງຕາມເຮົາໃຊ້ ແຕ່ລະເດືອນມັນບໍ່ຄືກັນດອກ ລາຄາມັນ ຂຶ້ນຢູ່ກັບເຮົາໃຊ້ ກັບເຮົາໃຊ້ງານເນາະ. ແມ່ນ. ເຮົາໃຊ້ແບບນັ້ນຫຼາຍ ມັນກໍຄ່າໄຟແຮງຫຼາຍ. ໃຊ້ເຮົາຕ້ອງ ມີແຕ່ຊາກແບັດ ຄັນບໍ່ໄດ້ໃຊ້ຫຍັງ ເຮົາຕ້ອງປະຢັດແດ່ແລ້ວ. ແມ່ນ. ໃຊ້ຟຸມເຟືອຍກໍມັນກໍເປືອງເຮົາ ເສຍເງິນເຮົາເອງ ຫາເງິນຈ່າຍ ຫາເງິນຈ່າຍແຕ່ລະເດືອນ. ເອົາໄຟເຂົ້າໃຫ້ແລ້ວ ຫາເງິນຈ່າຍຄ່າໄຟແລ້ວບາດນີ້. ມີໄຟມາແລ້ວຕ້ອງມີສະຕິຫັ້ນແຫຼ້ວ ຟືນໄຟຫັ້ນແຫຼ້ວ. ຟັງເດີ ເພິ່ນບອກ ນັ້ນ ຟືນໄຟມັນເຖິງມັນເປັນໄຟໄໝ້ບໍ່ ກໍເສຍຫາຍແຕ່ເຮົາ. ເລື່ອງໄຟນັ້ນອັນຕະລາຍຢູ່ແລ້ວ. ແມ່ນ. ເຫັນບໍ່ ຍາມໃດກໍໄຟໄໝ້. ແມ່ນ ຊຸມື້ນີ້ບ້ານເມືອງເຮົາແຮ່ງມີແຕ່ເກີດອັກຄີໄຟເນາະ. ແມ່ນ ອາກາດຮ້ອນໆນີ້. ແມ່ນໆ ອັນຕະລາຍນະ. ອາດຊິແບບ ຄືມື້ນີ້ກໍເຮົາກໍຄຸຍກັບທາງນາຍບ້ານເພິ່ນແນວນີ້ເນາະ. ໄດ້ຫາແລ້ວບໍ່ສະອ້າຍ ເປັນເສົາເປັນຫຍັງ? ຫາແລ້ວ ເຂົາຍັງໄປຢູ່. ແຕ່ເຂົາຍັງໄດ້ມາ. ໂອ້ ສັ່ງເຂົາແລ້ວ ສັ່ງແລ້ວເຮົາກໍຊື້ນຳເຂົາອີກ. ເອີ ເຂົາຫາມາໃຫ້ແລ້ວຊື້ເຂົາຕໍ່. ແມ່ນ ຊື້ສັ່ງ ແລ້ວກໍມາສົ່ງໃຫ້ຢູ່ພີ້ ແລ້ວກໍຊິຕັ້ງເອງ ຂຸດເອງ. ບໍ່ຫາໝູ່ຂຸດນຳບໍ່? ກໍຫາແຫຼະ ແຖວບ້ານນີ້ແຫຼະ ກໍ ໂອ້ຍ ຍົກກໍຍົກບໍ່ໄດ້ແລ້ວຜູ້ດຽວ. ຕ້ອງຫາກັນແລ້ວເນາະ. ເອີ ຊ່ວຍກັນ ແຕ່ກໍຂໍນຳເຂົາ ກິນນ້ຳກິນໃນ. ເອີ ຫາເຂົາຍໍເນາະ. ຫຼັກສ່ອງໄຟ ບໍ່ ຫຼັກສ່ອງໄຟມັນໃຊ້ບໍ່ໄດ້ ແຕ່ເຮົາກໍແລ່ນໃສ່ດຳ ອັນນັ້ນໃສ່ຂາວຊື່ໆ. ໃສ່ຂາວບໍ່ຢາກແຫ້ງແລ້ວເນາະ ພໍໄດ້ ພໍພຽງໄດ້ໄຕ. ໂອ້ ອັນນັ້ນມັນໄຟຊົ່ວຄາວຊື່ເນາະ. ອັນນີ້ມັນສາຍໄຟເຈົ້າ ມັນເປັນສາຍໄຟສອງສາຍ ສອງສາຍ. ຄືວ່າລາວດຶງມາຊີ້ນີ້ ບໍ່ຖືກວ່າຜູ້ອື່ນເຂົາຢາກມາຕໍ່ນຳເຮົາເດ້ອ້າຍ ບັດນີ້ ກໍຕໍ່ໄດ້. ແບບວ່າ ບໍ່ແມ່ນຕາຂ່າຍນີ້ ເປັນສາຍເຂົ້າເຮືອນຊື່ໆ. ອັນນີ້ມັນສາຍເຂົ້າເຮືອນເຮົາ ຕໍ່ບໍ່ໄດ້ເນາະ. ແມ່ນ ຕາຂ່າຍຢູ່ຫຼັກພຸ້ນແຫຼະ ເຮົາກໍດຶງຈາກ ພຸ້ນ ຄັນໃຜຢາກໄດ້ກໍດຶງຢູ່ພຸ້ນຄືເກົ່າເນາະ. ແມ່ນ ເອີ ອັນຕາຂ່າຍ ແມ່ນຕາຂ່າຍ. ເຖິງເພິ່ນຊິດຶງມາຊີ້ກໍບໍ່ແມ່ນວ່າໃຜຊິມາຕໍ່ນຳນີ້ໄດ້ ມັນຕ້ອງໄປຢູ່ເຫງົ້າມັນຄືເກົ່າເນາະ. ມັນເປັນຈຸ້ມເດ້ ວ່າແລ້ວກໍໄດ້. ດຶງສາຍເຂົ້າເຮືອນວ່າຊະ. ດຶງ ອັນນີ້ມັນເປັນສາຍເຂົ້າເຮືອນ. ສ່ວນຫຼາຍເຂົາບໍ່ໃຫ້ໃຊ້ດອກ ຫຼັກໄມ້ນີ້ນະ ຄັນບໍ່ຫຼັກ ແມ່ນໆໆ ດິນ ຕ້ອງຫຼັກດິນ ມັນແພງໄດ໋ເນາະ. ເອີ ແມ່ນ ແພງຢູ່. ເສົາໜຶ່ງເທົ່າໃດຫຼັກດິນນີ້? ແຕ່ເກົ່າມັນເປັນລ້ານ ດຽວນີ້ກໍຈັກແລ້ວ ບໍ່ໄດ້ຊື້. ມັນກວ່າແລ້ວດຽວນີ້ເນາະ. ເອີ ມັນກວ່າແລ້ວ. ແມ່ນ ເສົາໜຶ່ງຫຼັກລະລ້ານ ແຕ່ຊ່ວງກໍເຮັດຫັ້ນນະ. ບໍ່ໄຫວ ສະເພາະຫຼັກກໍຍັງ ຂະໜາດແຮງນະ ຫຼັກເຫຼັກກໍຍັງວ່າ 7-8 ແສນເດ້. ໂອ້ ເກົ່າຊື້ຕອນນັ້ນ ເສົາລະພັນປາຍເນາະ. ເອີ ເສົາເຫຼັກ. ຫາກເສົາໄມ້ກໍຄັນດີໆນີ້ກໍທົນກວ່າຮອດເຫຼັກພຸ້ນໃດ໋. ໂອ້ ທົນແລ້ວ ຄັນວ່າເປັນໄມ້ແກ່ນມັນກໍທົນຫັ້ນແຫຼະ. ມັນເປັນຂີ້ໝອກຂີ້ໝ້ຽງເດ້ ເປັນໄມ້ຈິກໄມ້ຮັງບໍ. ເພິ່ນເລີ່ມລົງມືຫາແລ້ວໄມ້ເນາະ. ແມ່ນ ໄປມື້ເຊົ້າ ກະວ່າມື້ໃດກະໄດ້ມາເຮັດ? ຄັນເຮົາຟັງມື້ແລງເຂົາມາ ຄັນວ່າໄດ້ກໍມື້ອື່ນກໍຂ້ອຍຊິໃຫ້ເຂົາມາເລີຍນະ ຄັນຕັດໄດ້. ແຕ່ຈຳນວນໜຶ່ງກໍຊິໄດ້ຢູ່ແລ້ວ ຄັນບໍ່ໄດ້ກໍເຊົ່າຢູ່ໃນເຮືອນກໍມີ. ຖ້າໃຈເຮົາກໍຢາກໃຫ້ມາເຮັດມື້ອື່ນເລີຍກໍໄດ້ ເພາະວ່າວັນທີ 29 ຫຼື 30 ນີ້ເຮົາຊິບໍ່ໄດ້ມາ. ຖ້າວ່າເຈົ້າຊິມາເຮັດມື້ອື່ນ ແລ້ວເຮົາຊິຄ້າງຢູ່ແຖວເຊທະມວກນີ້. ເອີ ແຕ່ວ່າເຮົາ ມັນມີທີສອງກໍຊິເບິ່ງກ່ອນ ຄັນມັນແລງຈັກໜ້ອຍ ຄັນມັນມີແຖວບ້ານກໍ ບາງເທື່ອກໍຊິຊື້ເອົາເລີຍ. ຖ້າວ່າກະຊິໄດ້ມາອັນຝັງເສົາຝັງຫຍັງມື້ອື່ນລະ ເຮົາຊິຢູ່ເລີຍແບບຊີ້ນະ. ວ່າສອງຕົ້ນນັ້ນມີແລ້ວຂອງຂ້ອຍນະ. ແຕ່ມັນບໍ່ພໍເນາະ. ອັນນີ້ບໍ່ພໍ. ບັດນີ້ເຈົ້າຊິໄປເອົາກົງເຕີມື້ໃດຊະບັດນີ້? ກົງເຕີຫະ? ກົງເຕີຢູ່ໃນບ້ານນີ້ແຫຼະ. ໂອ້ຍ ມັນບໍ່ດົນປານໃດດອກເນາະ ຕໍ່ໄຟເນາະ. ຊັ້ນກະມື້ອື່ນກະເຈົ້ານັ້ນເບິ່ງແຫຼະ ມາລຸຍເລີຍກໍໄດ້. ເພາະວ່າຄັນເຮົາບໍ່ມາກະ ຄັນຄືວ່າເຈົ້າໄດ້ລົງມືເຮັດແລ້ວກະ ຄັນເຈົ້າສະດວກເຈົ້າກໍເຮັດຕໍ່ເລີຍກໍໄດ້. ມັນບໍ່ໄດ້ ສາຍໄຟມັນຈັກຊິມາຫຼືບໍ່ມື້ນີ້ນະ. ໂອ້ ເປັນແນວນັ້ນນະ. ຝັງຫຼັກມັນໄວ້ກ່ອນ. ເອີ ຄັນມັນໄດ້ຫຼັກກໍໄດ້. ຄືຄັນເຮົາບໍ່ມາ ຄັນວ່າເຈົ້າມີຫຍັງຄົບແລ້ວ ເຈົ້າກໍມາເລັ່ງເຮັດໂລດ. ເຮົາມາແຫຼະ ຄັນມັນແລ້ວລະ ມີແຕ່ເຮົາມາເບິ່ງວ່າ ເອີ ເປີດເບິ່ງຟືນເບິ່ງໄຟມັນຮຸ່ງແຫຼະ ເຮົາມາຈ່າຍເພີ່ມໃຫ້ອີກ. ມີແຕ່ວ່າບໍ່ຕ້ອງລໍວ່າໃຫ້ເຮົາມາກໍໄດ້ນະ ຄັນວ່າເຈົ້າມາເຮັດ. ເຮົາຄືກັນແຫຼະ ຄົນຢູ່ສະຫວັນນະ ໝໍນັ້ນຢາກໃຫ້ລາວຊື້ມາໃຫ້ ຊິໂອນເງິນໃຫ້ລາວ. ລາວກໍຢູ່ຂະແໜງໄຟຟ້າຄືກັນ. ໂອ້ ມາຖາມເຊົ້ານີ້ລາວວ່າ ເອີ ຂະໜາດຂ້ອຍຊິຝາກມາໃຫ້ນຳສອງແຖວ ຈັກລາວຊິທັນຫຼືບໍ່ນະ. ສາຍໄຟນະ ຂ້ອຍໂທປະສານກັນແລ້ວກັບລາວ. ວ່າລາວຊິເອົາຈັກໂຄ້ງ ຂ້ອຍຊິເອົາສອງໂຄ້ງກ່ອນ. ໂຄ້ງລະ 400 ປາຍແມັດຫັ້ນນະ. ໂອ້ ເອົາໂຄ້ງໃຫຍ່ເອົາ. ໂຄ້ງໃຫຍ່ເລີຍ ເຂົາບໍ່ຢາກຕໍ່ນະ. ໂອ້ ໂຄ້ງນ້ອຍລະມັນຊິໄດ້ຕໍ່ເນາະ. ໄດ້ຕໍ່ນະ ມັນຍາວເລີຍ 400 ປາຍຕໍ່ໂຄ້ງ. ຊະ ດຽວຈັ່ງໃດກໍດຽວເຮົາຊິຈ່າຍເງິນທາງອ້າຍເພິ່ນກ່ອນ 5 ລ້ານ ພີ່ນ້ອງເອີຍ ມື້ນີ້ ເພາະວ່າອັນໃຫ້ເພິ່ນໄປສັ່ງກົງຕອກກົງເຕີໜ້ອຍເນາະ. ຫຼັງຈາກສຳເລັດແລ້ວເຮົາຈັ່ງອັນໃຫ້ເພິ່ນອີກ ໄດ້ໃຊ້ຟືນໃຊ້ໄຟຫັ້ນແຫຼະ ກໍຢາກໃຫ້ເພິ່ນເລັ່ງໆມືແດ່ຈັກໜ້ອຍ. ຈ່າຍເປັນສອງໄລຍະວ່າຊະ ບັດແລ້ວຈະໄປຈ່າຍຕື່ມອີກ. ໂດຍ ເອົາເງິນໂຕນີ້ເຮົາກໍເພື່ອໄດ້ຊື້ສາຍໄຟຫັ້ນແຫຼະ ກົງຕອກກົງເຕີ ບາງເທື່ອກໍຊື້ສາຍໄຟແຫຼະ ສາຍໄຟເຮົາຊື້ລະດັບ 4 ລ້ານແລ້ວນີ້ນະ. ໂດຍ ສັ່ງນຳເຂົາ. ໂດຍ ຖ່າຍຮູບອັນນີ້ລະຈັກບາດ. ເປີດແລ້ວບໍ່? ເອົາ ເງິນຈຳນວນ 5 ລ້ານ ເຈົ້າຮັບເອົາ ນົບມືກ່ອນ ເອົາເງິນ ເອີ ແລ້ວເອົາໃຫ້ທາງອັນຊ່າງເພິ່ນ. ເອົາ ນັບເບິ່ງເດີອ້າຍເດີ. ເອີ ເອົາ ເງິນໄດ້ຮັບແລ້ວນີ້ເນາະ ນັບ 5 ລ້ານ. ນັບນຳ ນັບນຳ ນັບອັນນັ້ນນຳເດ້. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ປາດ ຄືວ່າຮ້ອນເນາະ. ຮ້ອນ. ນັບ ໃຫ້ເພິ່ນນັບຄົບໆເບິ່ງກ່ອນແດ່ເນາະ ຕັ້ງເທື່ອເມືອຮອດ ໂອ້ຍ ກູແໜບນີ້ຫຼົງຖອດກໍມີເດ້. ໃຜເນາະໂທມາ. ແລ້ວຈັ່ງຊິຮັບເພິ່ນ. ຄົບແລ້ວ 5 ລ້ານ. ອ່ະ ໂຕນີ້ເຮົາຈ່າຍໄປເຄິ່ງໜຶ່ງກ່ອນ ແລະ ຫຼັງຈາກສຳເລັດໄດ້ໃຊ້ໄຟໃຊ້ຫຍັງແລ້ວ ເຮົາເຫຼືອອີກ 5 ລ້ານກັບ 5 ແສນ ບາດນີ້ໄດ້ເນາະ. ເຈົ້າ ເຈົ້າ ແມ່ນແລ້ວ. ມີແຕ່ໃຫ້ທາງອ້າຍເພິ່ນຊິເລັ່ງໆມືໃຫ້ເລື້ອຍໆເດີ ເພາະວ່າຈັກໜ່ອຍມັນຊິໜ້າຝົນແລ້ວນະ. ແມ່ນໆ ພໍໄດ້ອັນໃຫ້ໃຊ້ສະດວກສະບາຍ ເທື່ອທີມງານເພິ່ນມາເຮັດ ເທື່ອເພິ່ນຢາກເຮັດເຮືອນຫຼັງໃໝ່ ພໍໄດ້ໃຊ້ໄຟວ່າຊັ້ນຊະ. ແນວໃດກໍຊິພະຍາຍາມວ່າທິດຊິມາໃຫ້ໄດ້ໃຊ້ວ່າຊັ້ນຊະ. ໂດຍ ຊິຮັບໃຫ້ມັນໄດ້. ຄືຖ້າເພິ່ນໄດ້ອີ່ຫຍັງກໍໃຫ້ອ້າຍໂທຫາເຮົາເດີ. ແມ່ນ ທິດຊິມານີ້ແຫຼະໃຫ້ມັນໄດ້ໃຊ້. ໂດຍ ບໍ່ໃຫ້ກາຍທິດ ທິດຊິມານີ້ແຫຼະ. ໄຟນະ ຄືເຮົາເວົ້າແຫຼະ ມາໃສ່ເພິ່ນທາງນອກນີ້ໃຫ້ໃສ່ດອກໜຶ່ງ ຢູ່ໃນຫັ້ນດອກໜຶ່ງ. ຕະກີ້ຕະເວັນເຮົາເວົ້າວ່າສາມດອກເລີຍເນາະ ອ້າຍເນາະ ເຮົາເວົ້ານຳເຈົ້າເນາະ ເພິ່ນຢາກໃຫ້ໃສ່ທາງນອກນຳ ພໍໃຫ້ມັນແຈ້ງແຖວນີ້ຫັ້ນນະ. ເວລາຄົນໄປໄທມາແບບມັນຊິໄດ້ແຈ້ງ ແຕ່ທາງໃນຫັ້ນ ມັນມີໃນເທິງເຮືອນຫັ້ນ ເພິ່ນວ່າຢາກໃຫ້ໃສ່ສາມດອກ ເພິ່ນວ່າ ທາງຜູ້ໃຫຍ່ເພິ່ນວ່າຫັ້ນນະ. ຫຼັງຈາກເນາະ ອັນນີ້ເຮົາຈ່າຍໄປແລ້ວ ຄືວ່າບັດເຮືອນຊານແລ້ວນີ້ກະ ອັນນັ້ນກະຈັ່ງວ່າກັນອີກ ເພິ່ນວ່າໃຫ້ຕໍ່ ຢາກໃຫ້ຕໍ່ຂຶ້ນໃຫ້ນຳຫັ້ນແຫຼະ. ແຕ່ວ່າ ຈັກໜ້ອຍກະເບິ່ງຕື່ມອີກວ່າຊະ. ໂດຍ ວ່າຕື່ມເທົ່າໃດກະຈັ່ງວ່າກັນອີກໜ້ອຍເນາະ. ມັນຍາກຫຼືບໍ່ຍາກ ສົມມຸດວ່າເຮົາຕໍ່ ເຮົາກໍເບິ່ງຕົວນັ້ນ ຄັນມັນງ່າຍໆ ກໍເຮົາກໍຊິເບິ່ງເຂົາເນາະ ໃຫ້ເບິ່ງນຳແດ່ນີ້ແຫຼະ. ມັນຫຼາຍດອກ ບາງເທື່ອມັນແລ່ນ ມັນຍາກ ມັນອັນນັ້ນ ກໍເຮົາຊິເບິ່ງຕື່ມ. ໂດຍ ໂດຍ ພິຈາລະນາຕື່ມອີກເນາະ. ແມ່ນ ເປັນຈັ່ງໃດເຮີ້ຍ ຮະ ດີໃຈຢູ່ບໍ່ ຊິບໍ່ໄດ້ແລ່ນຊ້າຍແລ່ນຂວາໄປສາກໄຟ? ດີໃຈລະ ເມື່ອວານນີ້ກໍຈົນລົດຖີບລົ້ມຍ້ອນໄປສາກໄຟ. ອັນແລ້ວໄປດຸຫຼາຍ ໂສ້ຕົກຂ້າວັນດຽວ. ພະຍາຍາມແລ້ວເຮີ້ຍ ເພິ່ນຊ່ວຍເຮົາມາ ຜູ້ຫຼັກຜູ້ໃຫຍ່ ຢ່າເຮັດໃຫ້ເພິ່ນ ເວົ້າກໍເວົ້າຊິງ່າຍແດ່ ຢ່າເວົ້າຍາກຫຼາຍ. ມັນປາກປຽກເດ້ເນາະ ພໍ່ບ້ານ. ດີແລ້ວ ເພິ່ນກໍບໍ່ແມ່ນລູກແມ່ນຫຼານເນາະ ເພິ່ນຍັງຍື່ນມືເຂົ້າມາຊ່ອຍເຮົາຊີ້ແຫຼະເນາະ. ແມ່ນ ລູກຫຼານເພິ່ນກໍບໍ່ແມ່ນ ສາຍເລືອດສາຍຢາງກໍໄລ່ຫາກັນບໍ່ໄດ້ເຖິງຈັກດີ້ໃດ. ເພິ່ນຍັງມາຊ່ວຍເຮົາ. ນອນຢູ່ນີ້ບໍ່ແຕ່ລະຄືນ? ຫື? ໄປຈັ່ງໃດ ຖ່າຍຄລິບບໍ່ທັນແລ້ວຢູ່ຊີ້ແຫຼະ ເວົ້າຢ່າດຽວນີ້ເນາະ ໄປໃສ? ຫື? ໄປຫາວັດ. ກ່ອນນີ້ເດ ເພິ່ນກະ ເອົາ ຂອບມົກຂອບໃຈເດ້ລູກຫຼ້າ ທີ່ມາຊ່ວຍກໍໄດ້. ແມ່ນຊື່ແນວໃດກໍ ຕັ້ງບໍ່ຈື່ອີ່ຫຼີ ແມ່ພອນ. ເອົາ ຂອບຄຸນທາງແມ່ພອນເດີ ທີ່ມາຊ່ວຍອາເບີຍ. ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເພິ່ນໄດ້ແລ້ວໃຫ້ໄດ້ຫຼາຍກວ່າເກົ່າ ຂໍໃຫ້ເພິ່ນກິນບໍ່ບົກຈົກບໍ່ລົງ ຂໍໃຫ້ເພິ່ນທານມື້ເຊົ້າໃຫ້ໄລ່ເຂົ້າມື້ແລງ ສາທຸ. ໂດຍເນາະ ຍັງບໍ່ຢາກເກັ່ງປານໃດ ທຳມະດາ ແບບວ່າຈື່ອັນນີ້ກໍຈື່ແບບ ໃຫ້ເພິ່ນອາຍຸໝັ້ນຂວັນຍືນ ທີ່ເພິ່ນຍື່ນມືເຂົ້າມາຊ່ວຍເຮົາ. ໂດຍ ເຈົ້າກະແນວໃດມັນ ເຮົາກໍບໍ່ມີແນວຊິຕອບແທນເພິ່ນ. ເຈົ້າຢາກຕອບແທນເພິ່ນນະບໍ່ໄດ້ຍາກ ຄວາມດຸໝັ່ນ ຄວາມຂະຫຍັນຂອງເຈົ້າເຮັດໃຫ້ເພິ່ນເຫັນ. ຄັນນອນຢູ່ນະເພິ່ນບໍ່ມັກ ຜູ້ໃຫຍ່ເພິ່ນຊ່ວຍເຮົາ ເພິ່ນຢາກຕ້ອງການຄົນທີ່ດຸໝັ່ນຂະຫຍັນ ບອກຟັງຄວາມເວລາເພິ່ນບອກກະເດີ. ໂດຍ ແລະເຮົາກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມື້ນີ້ຈ່າຍເງິນໃຫ້ທາງນາຍບ້ານເພິ່ນເນາະ. ຂອບໃຈຫຼາຍໆເດີເນາະ. ຂອບໃຈ ຂອບໃຈ ເພາະວ່າຈັ່ງໃດກະຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ມື້ນີ້ກະເຮົາກະໄດ້ຈ່າຍເງິນໄປ 5 ລ້ານເນາະ ມີແຕ່ໃຫ້ທາງອ້າຍເພິ່ນຈັດການເອງ. ບາດນີ້ມີແຕ່ເຮົາກະມື້ໜ້າພຸ້ນແຫຼະ ຈັ່ງຊິວ່າກັນອີກເທື່ອໜຶ່ງ ຈັ່ງຊິພໍ້ເພິ່ນເຮັດວຽກເຮັດງານພຸ້ນແຫຼະ. ເຮົາກະໄດ້ ທາງນາຍບ້ານເພິ່ນກະວຽກຫຼາຍ ຄືມື້ວານນີ້ລາວກະຈົນຄ່ຳກໍບໍ່ໄດ້ມາລາວວ່າເນາະ. ໂດຍ ເຮົາກໍຮູ້ເຮືອນເພິ່ນຢູ່ ຫາກໂທໃສ່ລະເພິ່ນກໍ ໂອ້ ເພິ່ນບໍ່ວ່າງ ກໍບໍ່ໄດ້ເຂົ້າໄປ. ມື້ນີ້ກໍເລີຍໂທນັດວ່າອອກມາແດ່ເດີວ່າຊັ້ນເນາະ. ເອົາ ດີໃຈນຳບາດນີ້ເນາະ. ໂດຍ ມີແຕ່ຊິຂໍໂຕກ່ອນພີ່ນ້ອງເອີຍ ບາດນີ້ເນາະ ໃຫ້ທາງອ້າຍເພິ່ນໄປວຽກໄປງານກ່ອນເນາະ. ຂອບບຸນຂອບຄຸນເດີ ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມ ແລ້ວກໍຂອບບຸນຂອບຄຸນທາງເອື້ອຍພອນຫຼາຍໆ ທີ່ໄວ້ວາງໃຈໃຫ້ເປັນສະພານບຸນໃຫ້ເນາະ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ອຳລາພາຈາກໄປກ່ອນພີ່ນ້ອງເອີຍ ພໍ້ກັນໃນຄລິບໜ້າເດີ. ສຳບາຍດີ. ສະບາຍດີ.